ພີ່ນ້ອງເອີຍ ເປີດພາບມາພີ່ນ້ອງ ຢູ່ທີ່ບ້ານບໍ່ເມກຄືເກົ່າພີ່ນ້ອງເອີຍ. ໂດຍ. ສຳເລັດລຽບຮ້ອຍແລ້ວ ທາງພຸ້ນທີມງານພາໄປກິນເຂົ້າ ທາງບໍ່ເມກເພິ່ນລ້ຽງອາຫານແລງພີ່ນ້ອງ ເພາະວ່າຕອນທ່ຽງກໍລ້ຽງຄືກັນ ແຕ່ຕອນແລງກໍຕ້ອງລ້ຽງພີ່ນ້ອງເອີຍ ເພາະວ່າເຮົາໄດ້ຫາ ໜາວທາງນີ້. ສະບາຍດີເດີ. ສະບາຍດີເດີພີ່ນ້ອງ. ກາບທັກທາຍສະບາຍດີເດີພີ່ນ້ອງເດີ ເຈີກັນອີກແລ້ວພີ່ນ້ອງ ຕອນບ່າຍໆ ສຳເລັດລຽບຮ້ອຍ. ສະບາຍດີເດີພໍ່ເດີ ເຮັດວຽກ ຍັງເຮັດວຽກ ນົບ ບໍ່ໄດ້ພັກບັດນີ້ ຝົນຕົກເບິດມື້ພີ່ນ້ອງ ຄືເຫັນນີ້ ປາ ຕົກເລີຍນະພີ່ນ້ອງເອີຍ. ສຳເລັດລຽບຮ້ອຍ ຫາພີ່ນ້ອງເພິ່ນມາຊ່ອຍພີ່ນ້ອງເອີຍ. ຄັກພີ່ນ້ອງເອີຍ. ລຽບຮ້ອຍພີ່ນ້ອງ. ໂອ້ຍ ຄັນຈ້າງບໍ່ຮູ້ໃຊ້ເງິນເທົ່າໃດພີ່ນ້ອງເອີຍ. ມັນໜາອີກ 6 ເຊັນພີ່ນ້ອງເອີຍ ຄວາມໜາມັນ. ຄ່າຈ້າງນີ້ ຮະ? ເທົ່າໃດ? ຄ່າຈ້າງ 11 ລ້ານ. ຄ່າມື 11 ລ້ານ 2 ແສນ. ໂອ້ ແຕ່ວ່າອັນນີ້ຫາພີ່ນ້ອງເນາະ ຫາພີ່ນ້ອງ ກໍຊິຫຼຸດລົງມາເຄິ່ງໜຶ່ງ ຊື້ແຕ່ອຸປະກອນນະ ວ່າອຸປະກອນກໍເບິດປະມານ 20,000 ປາຍ ເກືອບ 20,000 ປາຍນີ້ ແຮ່ຊາຍກໍແນວລະໝື່ນ ໃຊ້ເວລາກໍດົນເຕີບໜ້ອຍ ເທ ປູນໂຕນເຄິ່ງ ໂຕນເຄິ່ງ ເກືອບ 2 ໂຕນ ມັນໜານະ ເບິດປະມານ 20,000 ກວ່າບາດພີ່ນ້ອງເອີຍເນາະ ປະມານ 30,000 ໂຕເທພື້ນ ຊິເບິດ 30,000 ປາຍ. ຈັກໜ້ອຍຕີກະໂລອີກບາດນີ້ ກະໂລນີ້ໜັກເລີຍ ຫາແຕ່ແນວໜັກໆ ວັນນີ້ ນີ້ແຮງໜັກອີກພີ່ນ້ອງເອີຍ ຕີເພດານອີກ ໂອ້ຍ ຍັງຄິດແຕ່ໂຕຕິດຝາຫັ້ນແຫຼະ ແມ່ນ ຮອບນອກ ບໍ່ ຄັນເອົາພຽງກໍເພາະວ່າ ຄັນເອົາຄຸມໂນນອີກ ໂອ້ ກໍຈະໄດ້ຄຸມແນ່ແຫຼະ ເລີຍຄຸມ ຄຸມກັບດອກຟືນດອກໄຟເນາະ ແມ່ນ ແຕ່ຫຼັກໆ ກໍຄັນດອກໄຟບໍ່ ອັນນີ້ກໍຊິຕິດຝາກ່ອນ ແຕ່ມັນກໍຕ້ອງໄດ້ແລ່ນໄຟໄວ້ເນາະ ຟັງເບິ່ງອີກເທື່ອໜຶ່ງ ເພາະງົບກໍເບິດ ເຫຼືອເລັກໆ ນ້ອຍໆ ບາງທີກໍຫາປະຕູໃຫຍ່ລະ ປະຕູໃຫຍ່ ຊິເອົາປະຕູກ່ອນບໍ່? ໂດຍ ເອົາປະຕູໃຫຍ່ກ່ອນ ແຕ່ນີ້ແຫຼະ ປັບດິນຫັ້ນແຫຼະ ໂດຍ ກັບຊິຈ້າງຄົນມາປັບດິນ ເພາະວ່າມັນໃຊ້ງົບບໍ່ຫຼາຍນະ ແມ່ນ ດຳ 3-4 ພັນບາດກໍຄືຊິແລ້ວ ປັບໃຫ້ມັນງາມກັບ ລອງຫາ ລອງຫາອ້າຍແດງເບິ່ງ ໃຫ້ອ້າຍແດງບໍ່? ເອີ ອ້າຍແດງຢູ່ນີ້ເດ້ ລອງຖາມ ປັບດິນໃຫ້ແດ່ບໍ່? ໄດ້ ຫາແດ່ ຊ່ອຍເດ້ ບໍ່ແມ່ນຈ້າງ ມັນກໍບໍ່ໄດ້ຍາກນະ ປັບດິນ ປັບອອກມາແຖວນີ້ ໝ່ອງໃດຫຼຸບ ໝ່ອງໃດໂນນ ແລ້ວກໍເຮັດຄັນໄດເດ້ ຍັງຄັນໄດອີກ ມື້ໃດເຈົ້າຊິຕິດເຫຼັກນະ? ພຸ້ນແຫຼະ ທາສີພຸ້ນແຫຼະ ທາສີບໍ່? ສຸດທ້າຍເລີຍ ໂດຍ ຂັ້ນຕອນສຸດທ້າຍເລີຍ ຂັ້ນຕອນສຸດທ້າຍ ຕົວຢ່າງວ່າເຮັດແລ້ວເບິດເລີຍ ເຮັດແລ້ວເບິດເລີຍ ມັນກໍຈອດໄດ້ແລ້ວບາດ ໂດຍ ເຫຼັກມັນໃສ່ຕອນໃດກໍໄດ້ ຂັ້ນຕອນສຸດທ້າຍກໍໄດ້ ຂັ້ນຕອນກັບສີເລີຍເນາະ ແມ່ນ ແຕ່ສີເຮົາຢາກທາໄດ້ເດ້ເນາະ ສີບໍ່? ເລີຍຕິ ສີບໍ່? ແມ່ນ ໄດ້ທັງນອກ ທັງນອກທັງໃນໄດ້ເບິດນະ ແຕ່ກໍຢ່າກ່ອນຊະ ມັນແລ້ວເດ້ ຕອນນີ້ຄິດຢາກໄດ້ແຕ່ເພດານ ຢາກໄດ້ຝາ ສີນີ້ ເສຍດາຍເຮືອນຊື່ໆ ຄັນທາໄວ ໂດຍ ເຮົາຕ້ອງເຮັດສຳເລັດໃຫ້ມັນງາມກ່ອນຈຶ່ງທາ ເອົາແບບຄັກໆ ໂລດເນາະ ແມ່ນ ຄັກທາ ຕິດປະຕອກປະຕູແລ້ວ ເອີຍ ຕິດປະຕູ ມັນບໍ່ເປື້ອນບໍ່? ເປັນຫຍັງດອກເນາະ ຈັ່ງວ່າເດ້ ຕົວນີ້ເດ້ ຄັນ ບໍ່ໝັ້ນໃຈເດ້ ວ່າທາສີມັນຊິເປື້ອນ ຖາມຜູ້ຊ່ຽວຊານໄປແລ້ວ ທີ່ຈິງກະ ຖ້າເຮືອນອ້າຍເຮົາ ຖ້າສີກັນບໍ່ ຫຼືເຮັດປະຕູ ປະຕູນີ້ ເພາະວ່າປະຕູມັນບໍ່ດົນເນາະ ເຂົາເຈົ້າຕິດຄໍເຕມີນະ. ພະຍາຍາມໃຫ້ທາສີປຸບ ພໍຊື້ປະຕູໃຫ້ມັນໄດ້ກ່ອນຊະ. ໂດຍ ຫາເງິນຊື້ປະຕູ ສະບາຍ ເຮົາອັດໄວ້ເດ້ ເຮົາຢາກປະເຄື່ອງຂອງອີ່ຫຍັງກໍສະບາຍ. ແມ່ນ ອັນອື່ນນີ້ເຮົາວ່າກັນ ເວລາທາສີເຮົາກໍປົກໄດ້ຢູ່. ແມ່ນແຫຼະ ໄປເຮັດປະຕູໃຫຍ່ກັບປະຕູຫຼັງກ່ອນຊະ ເພາະວ່າມັນໃສ່ໄມ້ເດ້. ປະຕູຫຼັງກະບານໜຶ່ງ 7-8 ແສນຊີ້ນະ ລ້ານປາຍ ແລ້ວປ່ອງຢ້ຽມຄືກັນ ລ້ານປາຍ ມັນໃຊ້ງົບໜ້ອຍໆກະເສັດ. ກະຈະໄດ້ກິນເຂົ້າບໍ່? ພໍບໍ່? ນັ້ນແຫຼະ ແນວກິນແນວຢາກຫັ້ນແຫຼະ ພໍບໍ່? ອັນໃດບໍ່ພໍບອກເດີ. ກິນເຂົ້າບໍ່? ຊິໄປກິນນັ້ນດອກ. ສະບາຍດີເດີ. ນ້ຳບໍ່ພໍກໍເອົາອີກເດີ. ເສຍເມັກຈັດໃຫ້ ໄດ້ຫ້າແລ້ວເດ້. ໝູຊອຍເນາະ. ໂດຍ ມັນຕ້ອງເຕັມທີ່ນະ. ເຕັມທີ່ຫັ້ນແຫຼະ. ເບຍກໍສອງແກັດ ໄປຊື້ຢາ. ທີ່ຈິງກໍບໍ່ແມ່ນແນະນຳໃຫ້ກິນວ່າ ມັນໄດ້ເຮັດເນາະ ຄົນເຮົາມັນໄດ້ເຮັດ ມັນກໍຕ້ອງເພີ່ມພະລັງໜ້ອຍໜຶ່ງ. ແມ່ນ ຜູ້ເພິ່ນເຄີຍກິນຫັ້ນນະ ເຮົາກໍຊື້ໃຫ້ ເປັນຫຍັງ. ຄືທີມງານ ຄືເຮົາບໍ່ກິນ ຈັກຊິຊື້ເຮັດຫຍັງ ຊິຊື້ນ້ຳຫວານຫັ້ນແຫຼະ. ມີແຕ່ຈະປັບພ້ອມກັນເລີຍກັບດິນອັນນີ້. ແມ່ນ ຊິປັບເບິດເລີຍ. ເປີດດິນຕົວນີ້ເດ້ ປັບໄປທາງຫຼັງ ແຕ່ວ່າຂຸມຫ້ອງນ້ຳກໍບໍ່ທັນອັນນີ້. ປັບກ່ອນນະ ປັບກ່ອນຕົວນີ້ ເອົາດິນນີ້ມາໄວ້ທາງຫຼັງກໍໄດ້. ບາງທີຈະມີເງິນອະນາຄົດຕໍ່ໜ້າເກາະໃສ່ນະ ມັນຕ້ອງເກາະນະ ຂ້ອຍຄິດໃນໃຈ. ເກາະອີ່ຫຍັງ? ພຸ້ນທາງຫຼັງ. ທາງຫຼັງເກາະແນ່ນອນ. ຕ້ອງເກາະ. ເຮັດໝ່ອງຊັກຜ້າ ເຮັດໝ່ອງຄົວນອກເດ້. ນະ ເຮົາດັງຟືນດັງໄຟ ດັງຖ່ານດັງຫຍັງ. ໂອ້ ນ້ຳເຫຼືອເດ້ ບໍ່ແມ່ນ. ຮະ ປິດເນາະ. ປະມານນີ້ພໍ່ພີ່ນ້ອງເອີຍ ຄັກຫຼາຍ ຮຽບຮ້ອຍພີ່ນ້ອງ ແຕ່ເຊົ້າຈົນຄ່ຳ. ຮຽບຮ້ອຍ ກໍໂອເຄ ບາດນີ້ສຳເລັດ ເຮັດປະຕູຮຽບຮ້ອຍ ຫຍັງຮຽບຮ້ອຍ ກໍບໍ່ຕຽງມາກໍນອນນີ້ ຊື້ຕຽງມາໃສ່ ບໍ່ຕ້ອງເສຍເງິນເສຍຄຳ. ຄືວ່າແຫຼະ ເຊົ່າບ້ານພັກກໍບໍ່ໄຫວ. ມີເຮືອນກໍພໍໄດ້ນອນ ໄຟໂຟງກໍມີ. ເຮັດຫ້ອງນ້ຳໃຫ້ມັນແລ້ວຊະ. ທີ່ໃດກໍ ເອົາແທ່ງຂຶ້ນກໍໄດ້ ເຮັດແທ່ງເນາະ. ຊື້ແທ່ງກໍໃສ່ອັນນັ້ນ ຈອດເຫຼັກໜ້ອຍໜຶ່ງ ໂອເຄ. ຄົນທີ່ມີແທ່ງກໍເຂົ້າໄດ້ແລ້ວ. ພໍໄດ້ໃຊ້ຫ້ອງນ້ຳກ່ອນ. ຮຽບຮ້ອຍ ກັນບາດນີ້ ບໍ່ຢາກໃຫ້ສັດມັນເຂົ້າ ໜ້າຊິບໍ່ມີຕິແຖວນີ້. ສັດຫຍັງ? ໂອ້ ໝາບໍ່? ໂດຍ ໜ້າຊິບໍ່ມີມັ້ງ. ໂດຍ ໜ້າຈະບໍ່. ໝາແຮ່ງວ່າຄົນຫາຍແລ້ວມັນມາອີກເດ້. ມັນບໍ່ມີແນວກັ້ນຕິ ກໍຖ້າດຽວເອົາຜ້າບັດກໍມັນບໍ່ມີບ່ອນກັ້ນ. ຖ້າມັນແຫ້ງ ຄັນໜຶ່ງ ຄັນແນວນີ້ມັນກໍບໍ່ເຂົ້າຄືກັນ ວ່າມັນແຫ້ງມັນບັງເລີຍນະ. ບໍ່ ຄັນຕອນແລງນີ້ ຈົນຮອດຢູ່ 5 ໂມງ 6 ໂມງ ມັນບໍ່ມາແລ້ວ. ມານອນນີ້ນະ ມານະ ຕອນນີ້ ໃສ່ສະເຫຼັງກໍໄດ້. ມາ ຖ່າຍມຸມໄກກ່ອນ. ໃຫຍ່ເດ້ພີ່ນ້ອງ ເບິ່ງໃນກ້ອງຄືວ່ານ້ອຍເດ້. ເຮົາຢູ່ນີ້ກໍປະມານຢູ່ຄວາມຫ່າງເທົ່າໃດ 7-8 ແມັດ ຍັງຮູ້ສຶກວ່າໃຫຍ່ເດ້. ພີ່ນ້ອງ ຫຼັງຄາຮົ່ວເນາະ ຮຽບຮ້ອຍເພິ່ນເທ. ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ ລຽບ. ນີ້ດ້ານໃນ ປະມານນີ້. ບໍ່ຮູ້ວ່າທາງອື່ນຊິເທງາມກວ່ານີ້ຫຼືບໍ່ ແຕ່ວ່າໂຕນີ້ໃຫ້ມັນພຽງແດ່ ມີເງິນຄຳກໍຕິດກະໂຫຼບັດນີ້. ຮູ້ສຶກວ່າຄັກ ຮູ້ສຶກວ່ານ້ອຍບາດນີ້ ບາດນີ້ເທຢູ່ໃນ ມັນພຽງເດ້ນະ. ນ້ອຍຂຶ້ນອີກບໍ່? ຫ້ອງ 3 ແມັດ 5 3 ແມັດ 5 ບໍ່? ໂດຍ. ຫ້ອງນັ້ນກໍ 3 ແມັດ 5 ບໍ່? ຫ້ອງນັ້ນ 3 ແມັດ 8. ລື່ນກັນໜ້ອຍໜຶ່ງນະ. ໄປເບິ່ງທາງດ້ານຫຼັງ. ເຫຼັກຕະປູເດີ. ຢຽບເຫຼັກຕະປູເດີ. ກັນໝາ ກັນ ໂຕນີ້ກັນໄວ້ ຈະຕອກເລີຍ ວ່າຕອກທາງຂ້າງເລີຍ ມັນເຂົ້າບໍ່ໄດ້ນະທາງຂ້າງ. ສ່ຳນີ້ ສູງເດີສ່ຳນີ້. ໃນບັນໄດນີ້ ເອົາອີກໄມ້ມາໃສ່ຫຼາຍໆ. ຮຽບຮ້ອຍພີ່ນ້ອງ ຮຽບຮ້ອຍ ຮ້ອຍລຽບແລ້ວ. ໂອ້ຍ ຄັກໆໆໆ. ດີແລ້ວ ບໍ່ລົງຕິຊ່ຳນີ້ ບໍ່ລົງດອກ. ບໍ່ໄດ້ອັດແລ້ວຫ້ອງນ້ຳບັດນີ້ ບໍ່ມີໝ່ອງຢຽບແລ້ວ ບໍ່ທັນແຫ້ງ. ໂອ້ ໜາວເດ້ພີ່ນ້ອງເອີຍ ຝົນຕົກ 10 ມື້ຕິດແລ້ວ. ຈັກຊິວ່າຈັ່ງໃດ. 10 ມື້ ທາງນີ້ຄືວ່າສູງໄວອີ່ຫຼີ ທາງນີ້. ແມ່ນ ແຮ່ງຖົມດິນແຮ່ງສູງອີກ ສູ້ກັບດິນ ສູ້. ແຄ່ແນ່ແຕ່ວ່າໄດ້ເສຍຫຍ້າກ່ອນໜ້ານີ້ ກໍເລີຍແປ້ນ ຄັນຊັ້ນເສັດ ຝົນລິນ. ບໍ່ເປັນຫຍັງດອກ ຂຶ້ນໄປຢຽບຢູ່ນີ້ ບໍ່ເປັນຫຍັງດອກ. ແໜ້ນໜາແຫຼະ. ເອົາອອກແລ້ວບໍ່? ຍັງ ຍັງບໍ່ທັນເອົາອອກຊ້ຳ. ສຳເລັດຮຽບຮ້ອຍ. ນີ້ ຕົວນັ້ນບໍ່ທັນຕໍ່ໃຊ່ໄໝ? ໂດຍ. ບ່ອນລະບາຍນ້ຳ ຈະຊິລະບາຍທາງໃດບັດນີ້? ນ້ຳຕົວນີ້ ທໍ່ຕົວນີ້ນີ້ ທາງນີ້ເລີຍບໍ່? ແມ່ນ. ຫຼືວ່າເຈົ້າຊິຂຸດຢູ່ນີ້ບໍ່? ນີ້ແຫຼະ ເອົາລົງໄປ. ແຕ່ວ່າເຮົາອາບ ເພາະວ່າເຮົາໃຊ້ ບໍ່ແມ່ນສາທາລະນະນະ ຄອບຄົວບໍ່ເປັນຫຍັງສ່ຳນີ້ ຄັນມີຂຸມໜ້ອຍໜຶ່ງ ແມ່ນ ບໍ່ເຕັມເນາະ. ໄປ. ໂອ້ ຖົມເບິດງ່າກາເຟຂ້ອຍ. ເພິ່ນມາປັບສ່ຳລະດັບຝາຫ້ອງນ້ຳຫັ້ນນະ ກວດດິນໄປ ແຖວນີ້ໃຫ້ມັນໄດ້ລະດັບດຽວ. ຕົວນັ້ນບໍ່? ໂດຍ. ສ່ຳຝາເລີຍ? ແມ່ນ. ໂຢ ບໍ່ສູງບໍ່? ບໍ່ສູງ. ໃຫ້ມັນພໍດີກັບ ມັນຕ່ຳເດ້ ໂອ້ ມັນພໍດີກັບ ທາງນີ້ນີ້ມັນໄດ້ແລ້ວນະ ອໍ ແຕ່ວ່າທາງຫຼັງມັນ ໂອເຄ ມັນໂພດເດ້. ນີ້ແຫຼະ ວຽກງານເບິດມື້ ພີ່ນ້ອງເອີຍ ບໍ່ໄດ້ໄປໃສເດີ ພີ່ນ້ອງເດີ. ພາລະກິດ ພາລະກິດມື້ນີ້ກະນີ້ແຫຼະ ບ່າວເມກນີ້ ບ່າວເຈັບບໍ່ໄດ້ເຮັດດອກພີ່ນ້ອງ ຈັບກ້ອງໃຫ້ເພິ່ນ. ມັນຫຼາຍຄົນແລ້ວເດ້ ຫຼາຍຄົນແລ້ວເດ້ ມັນຈົນເຫຼືອ ຫຼາຍຄົນ ຄິດວ່າແບບບໍ່ຮອດສ່ຳນີ້ ຄິດວ່າສ່ຳນີ້ເດ້ ທຳອິດ ບັດມາເບິ່ງ ໂອ້ ເຕັມ ໂອເຄ. ຈົບ ໄປຮ້ານຄ້າກ່ອນ ແຕ່ວ່າຢູ່ນີ້ຮ້ານຄ້າຢູ່ ແຕ່ວ່າມັນບໍ່ມີເຄື່ອງດື່ມປານໃດ. ສ່ຳຊິນອນແລ້ວມື້ແລງເຈົ້າ ນອນຫຼັບເລີຍ ຄັນບໍ່ໄຂ້ເດ້. ຂະຫຍັນໄຂ້ ຄັນບໍ່ໄຂ້ກໍຖືວ່າ ໂອ້ ທົນແລ້ວ ເພາະວ່າ ໄດ້ເຊົ້າເດ້ ຄິດເອົາ. ເອົາ ໝານ້ອຍແລ່ນຕັດໜ້າລົດ. ໜັກເຕີບ. ຮຽບຮ້ອຍ ມັນເປັນບໍ່ແມ່ນ ເທຮຽບຮ້ອຍ. ຂັ້ນຕອນຕໍ່ໄປ ຊິປະຕູເນາະ ມີເງິນມີຄຳ ໃສ່ປະຕູກໍນອນໄດ້ ແຕ່ວ່າໃສ່ເພດານ ຄັນບໍ່ໃສ່ເພດານກໍນົກແຫຼະ ນົກເຂົ້າ. ໃສ່ເພດານນົກເຂົ້າບໍ່ໄດ້ບັດນີ້. ຄັນຊັ້ນນົກແຫຼະ ຂີ່ລົງມາໃສ່ເສື້ອໃສ່ຜ້າ ຕອນໃນຕຽງນອນເນາະ. ວ່າຄັນໃສ່ອັນນັ້ນມັນເຂົ້າບໍ່ໄດ້ບັດນີ້ ມັນບໍ່ຮູ້ວ່າຊິເຂົ້າທາງໃດ. ແຕ່ວ່າເພດານ ໂອ້ໂຫ ໜັກແດ່ ປະມານ 150,000. ເພດານນອກເທົ່າໃດ? ເພດານນອກ 50 ລ້ານ. 50 ພໍເຖາະ ນອກກໍຊື້ເດ້. ນອກກໍຊື້. ໃນນີ້ປະມານ 100 ໄດ້ບໍ່? ປະມານ 200,000 ກວ່າບາດ 250,000. ຄັນແລ້ວເພດານຊ່ວງແລ້ວ ມີແຮງ. ເຮັດຈັ່ງໃດຊັ້ນ? ຄ່ອຍເຮັດນັ້ນແຫຼະ ອີກປີໜຶ່ງສອງປີ ອົດທົນເອົາ ເນາະ. ໄປ ກໍປີໜ້າປີຮືພຸ້ນແຫຼະ ພີ່ນ້ອງເອີຍ. ແກັດໜຶ່ງ ແກັດໜຶ່ງ ເດີ. ເອົາຫຍັງອີກບໍ່? ເອົາບໍ່ໃນເນາະ. ຮະ? ອີຫຍັງ? ເດ້ ໃນຕາເວັນ. ໂດຍ. ຈັ່ງວ່າເດ້. ອັນນີ້ພວງ ເອົາໝົດແລ້ວ. ໂດຍ. ຊິຊື້ກະແລັມແລ້ວມັນເຢັນ. ເຂົາບໍ່ກິນເລີຍ. ໃຜຊິກິນມື້ນີ້? ພໍດີເປັນເທົ່າໃດ? ເບຍແກັດໜຶ່ງ. ພີ່ນ້ອງ ຊື້ເພີ່ມອີກ ມາຢາຊື້ຊອງ ຊື້ເພີ່ມອີກ. ຂອງອ້າຍ ໄດ້ບໍ່? ໄປ ຄັບ. ມາ ມັນກະບໍ່ໄດ້ໄກຈາກເສັ້ນທາງຫຼວງເດ້ 300 ແມັດ 300 ແມັດ ຄັນແບບມີຜູ້ຍ່າງນະເຈົ້າ ຈວດນາທີດຽວ. ດິນໃນຕຽງຍັງໄກກວ່ານະ ຄັນຊິເວົ້າ. ໄກບໍ່? ກວ່າບໍ່? ກວ່າເນາະ ກວ່າ ມັນເຫັນຕິ ມັນຄົດອີ່ຫຍັງ ແຕ່ມັນປູຢາງເດ້. ຂໍໃຫ້ເພິ່ນມີແຜນການຊະ ພໍໄດ້ທາງຍ່າງງາມ ແລ້ວຊິມີທີ່ອີກ 2 ປີ 2 ປີຂ້າງໜ້າ ເຮືອນເຈົ້າກໍແລ້ວລະ ເຮືອນເຈົ້າແລ້ວພໍດີ ທາງກໍແລ້ວ ຄັກ ເຫັນບໍ່? ຖ້າສູ້ນີ້ບໍ່ມີດອກຄຳວ່າຈົນນີ້ ນອກຈາກຄົນທີ່ບໍ່ມີໂອກາດ ຄົນພິການ ວ່າຄົນເຖົ້າ ເດັກນ້ອຍນີ້ ແມ່ນ ຖ້າຄົນຄືເຮົາທຳມະດານີ້ກໍ ປະ ຄັນດຸນີ້ບໍ່ຕາຍນະ ຂ້ອຍຄິດ ເຫັນວ່າເຂົາຍັງສູ້. ສູ້ແດດສູ້ຝົນແຫຼະທາງນີ້. ບໍ່ໄດ້ສູ້ແດດນະ ບໍ່ຄ່ອຍສູ້ແດດດອກ ສູ້ຝົນ ເພາະວ່າມັນຕົກເປັນເວລາຍາວນານຫັ້ນນະ ຄັນຊິນອນຢູ່ແຕ່ເຮືອນນີ້ບໍ່ມີອັນກິນອີກ. ນີ້ກໍ 10 ມື້ແລ້ວ ແບບນີ້ແຫຼະ. ໂອ້ ຮູ້ສຶກວ່າເປັນໄຂ້ເດ້ ອີຫຍັງເດ້ ລອດໄດ້ກໍໂທ້ ລອດໄດ້ ລອດມື້ນີ້ໄດ້ນະ. ນີ້ຄືຈັ່ງຊີ້ນີ້ ຄົນໃນບ້ານບໍ່? ນີ້ ຈັ່ງວ່າບໍ່ຈິ ໜ້າຈະແມ່ນ ຄົນ ບາງທີກໍຄົນເພິ່ນມາເຮັດວຽກ. ເພິ່ນມາຮັບຈ້າງບໍ່? ໄກບໍ່ບ່ອນທີ່ເຂົາຮັບຈ້າງ? ຈັ່ງກໍບໍ່ໄກ ບໍລິສັດອ້ອມປະມານ ໄປປະມານ ຫຼັກໜຶ່ງ ຫຼັກໜຶ່ງ ຫຶ? ມັນຫຼັກນີ້ແຫຼະ ຫຼັກໜຶ່ງກໍບໍ່ໄກດອກ. ແຕ່ວ່າກໍສາມັກຄີຢູ່ພີ່ນ້ອງ ຫຼາຍເຕີບຊັ້ນທາງນີ້ເນາະ ຫຼາຍຢູ່ ພີ່ນ້ອງແດ່ ໝູ່ເພື່ອນ ອ້າຍເອື້ອຍຫັ້ນແຫຼະ ເພິ່ນກໍ ຊ່ອຍກັນເນາະ. ຊິເມືອ ເມືອບໍ່ຈັກ ເມືອແຫຼະ. ເມືອເດີ ຢ່າພາເມືອເດີ. ພາເມືອເດີ. ເມືອແລ້ວບໍ່? ຊື້ເບຍມາຢູ່. ຂ້ອຍຊື້ມາ. ອໍ ກະແລັມເດ້. ໄປໃສ? ເດ້ເບຍ. ໂດຍ ໂດຍ ໂດຍ. ວ່າແຫຼະ ເອົາເມືອຊະ. ເມືອແລ້ວ ບໍ່ໄຫວນະ. ພໍແລ້ວນະ. ໂອ້ ເອົາໄວ້ ເອົາໄວ້ກ່ອນ ຈະບໍ່ກິນ. ເອົາມາແຕ່ໃສ? ເອົາມາແຕ່ໃສ? ມາຍ່າງເຂົ້າມາ. ໂອ້ ເອົາມາໃຫ້ຂ້ອຍຊະ. ບົດ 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 ຊິໄປແຈ້ງແມ່ນະ. ເປັນຫຍັງ? ຊິໄປແມ່ນະ. ຮຽບຮ້ອຍ ໄປ ມີແຕ່ວ່າເຮົາເດີນທາງຕໍ່ ກໍເດີນທາງຕໍ່ ຊິໄປເບິ່ງສວນກ່ອນພີ່ນ້ອງເນາະ. ຕອນນີ້ກໍຄ່ຳແລ້ວ 3 ໂມງ 4 ໂມງແລ້ວເນາະ. ໄປເບິ່ງເຮືອນອີກໜ້ອຍໜຶ່ງໄປ. ໄປ ປິດກ້ອງຖ່າຍຜູ້ສາວນະຕິ. ໄປ ຮຽບຮ້ອຍ ຮຽບຮ້ອຍລະລຽບ. ພໍ່ເຈົ້າທຳງານຄົນດຽວເນາະ. ໂອ້ ເຮັດແນວໃດບາດນີ້ ໃຫ້ມາມັນເຂົ້າ. ກັນໝາເຂົ້າ ໃຈເນາະ ບາດ. ຂີ້ຄ້ານແປງຕອນຊິເທຫັ້ນເນາະ ບໍ່ແມ່ນຕອນໃສ່ກະໂຫຼ. ຊິບໍ່ເປັນຫຍັງຕິບໍ? ເປັນຫຍັງດອກ ຮອຍໝາຊິ ບໍ່ເປັນຫຍັງ. ແຕ່ເຮົາກໍ ຕອນເຮົາເຫັນແບບນີ້ມັນບໍ່ງາມນະ ຮູ້ສຶກວ່າມີແນວມາຢຽບອີຫຍັງ ຂັດຫູຂັດຕາ. ໄປ ບາດນີ້ພໍ່ພີ່ນ້ອງ ໂອເຄ ໄປ ພີ່ນ້ອງເນາະ ກໍ ທາງທີມງານເຮົາຂໍອະນຸຍາດເດີນທາງກ່ອນພີ່ນ້ອງເອີຍ ໄປເບິ່ງສວນ. ອາກາດໜາວນະ ຈົບຄລິບພີ່ນະ ໂດຍ ໜາວລະ. ເອົາ ແລ້ວກໍຂອບອົກຂອບໃຈຫຼາຍເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ເຂົ້າມາຕິດຕາມເປັນກຳລັງໃຈໃຫ້ທາງບ່າວເມກເນາະ ບ່າວເຈັບ ພ້ອມດ້ວຍທີມງານເບິດສູ່ຜູ້ສູ່ຄົນ. ເອົາ ພົບກັນໃໝ່ຄລິບໜ້າພີ່ນ້ອງເນາະ ຄລິບນີ້ສະບາຍດີ. ບໍ່ໄຫວ ໜາວລະ ບໍ່ໄຫວ.